ບາຍດີ, ຕອນນີ້ເຮົາກຳລັງຮອດເນາະ ວັດຈອມເພັດ ເຊິ່ງເປັນວັດທີ່ວ່າ ເປັນວັດປ່າ ມີຕົ້ນໄມ້ຫຼາຍ. ກຳລັງຍ່າງເຂົ້າໄປໄຫວ້ພະ. ຊ່ວງນີ້ກໍປະມານ 4 ໂມງເນາະ ແດດກຳລັງຈ້າ. ມາອາບນ້ຳລົດ ແກ້ເຊັງ ແກ້ຊວຍ ແກ້ໄຂ້ຫວັດທີ່ເປັນຢູ່ເນາະ. ວັດຈອມເພັດເປັນສະຖານທີ່ທ່ອງທ່ຽວທາງດ້ານວັດທະນະທຳ ເຊິ່ງຕັ້ງຢູ່ບ້ານດອນເຄາະ ນະຄອນປາກເຊ ແຂວງຈຳປາສັກ, ຫ່າງຈາກນະຄອນປາກເຊໄປທາງທິດເໜືອປະມານ 7 ກິໂລແມັດ. ຈຸດເດັ່ນຂອງວັດຈອມເພັດແມ່ນຈະມີພະພຸດທະຮູບຫຼາຍອົງໃຫ້ທ່ານໄດ້ກາບໄຫວ້ ແລະ ສັກກາລະບູຊາ ແລະ ຍັງສາມາດທ່ຽວຊົມການຂອດຫີນໃຫ້ເປັນພະພຸດທະຮູບທີ່ເປັນເອກະລັກ ແລະ ອັນປະນີດຂອງປະຊາຊົນໃນບ້ານອີກດ້ວຍ. ວັດຈອມເພັດຍັງມີຄວາມເຊື່ອຖື ເຊິ່ງເປັນວັດທີ່ມີຄວາມສັກສິດມາແຕ່ໃດແລ້ວ ກໍຄືການໃຫ້ລູກສຳລັບຜູ້ທີ່ມີບຸດຍາກ. ຄົນສ່ວນຫຼາຍມັກນິຍົມມາທີ່ວັດຈອມເພັດ ເພື່ອມາສັກກາລະບູຊາ ແລະ ບົນບານເພື່ອຂໍລູກ. ແລ້ວຫຼາຍໆຄູ່ທີ່ມີບຸດຍາກກໍສົມຫວັງດັ່ງໃຈກັນ. ຫຼັງຈາກທີ່ເຮົາອາບນ້ຳລົດແລ້ວ ໂຕຕົ້ນຄຸດກໍປຽກແບບເລະຕຸ່ມເປະ ເລະຕຸ່ມເປະ ດາດາເລະຕຸ່ມເປະ. ງາມ ປຽກ ປຽກ ມີຄວາມສຸກ. ໃຫ້ທຸກຄົນເບິ່ງແດ່ວ່າເລກຫຍັງນີ້ນະ. ໂອ້ ອັນນີ້ບໍ່ວົນນຳຫຍັງເນາະ ວົນນຳເລກຢ່າງດຽວ. ເລກແມງວັດໜ້າເດີ ໜ້າແດງເລີຍ. ເປັນການຕາ ອູ້ ໜ້າ ໂອ້ ອອຮ່າສຸດໆ ສວຍ ໆ. ຫຼັງຈາກຖືກນ້ຳລົດນ້ຳມົນແລ້ວ ເຮົາກະແງກ ແງກ ແງກ ແງກ. ຄວາມສຸກ ລາຍຕາ ລາຍຕາ. ຄັ້ງໜ້າຈະໄປໃສ ຈະຂຶ້ນເໜືອ ຫຼື ລົງໃຕ້ ຊ່ວຍກົດຕິດຕາມ ແລະ ເປັນກຳລັງໃຈໃຫ້ພວກເຮົາແດ່ເດີ. ຂໍຂອບໃຈ. ສຳບາຍດີ.